ເຈົ້າຮ້າຍຫົວໄດ໋ເນາະ ນ້ອງປັອບ. ໂດຍ. ສະບາຍດີເດີ ທ່ານໝໍບຸນ. ໂອ້ຍເນາະ ຮຽບຮ້ອຍພີ່ນ້ອງເອີຍ. ເນາະ ເຮັດໃຫ້ໃໝ່ເດີພໍ່ຊ່າງເດີ. ອ້າວ ພີ່ນ້ອງເນາະ ເປີດຄລິບເປີດພາບມາອີກບາດນີ້ກະຢູ່ບ້ານຊ່ອງເຮືອນຊານຂອງນ້ອງປັອບເດີພີ່ນ້ອງເດີເນາະ. ເອົາ ຫຼັງຈາກທີ່ພວກເຮົາເນາະ ເຂົ້າໄປບ້ານນ້ອງລັງ ສຳເລັດເສັດສິ້ນພາລະກິດແລ້ວກະຖອຍທັບກັບມາເນາະ ເບິ່ງວຽກງານບ້ານນ້ອງປັອບອີກເທື່ອໜຶ່ງເນາະ. ໂຕ ຂັ້ນບັນໄດເພິ່ນເນາະ ສູງອາດລາດບາດນີ້. ໂອ້ ແຕ່ວ່າຊິໄດ້ຊື້ແລັກເກີມາລົງອີກບໍ່ຈັກນີ້ເນາະ ຈັ່ງຊິໄດ້ງາມ. ປົກກະຕິກໍງາມແລ້ວເດ້ພີ່ນ້ອງເນາະ ແຕ່ວ່າຕ້ອງເຊັດເດ້ ຕ້ອງເຊັດອີກໜ້ອຍໜຶ່ງ. ປ້າລຸງບອກວ່າໃຫ້ລົດ ເນາະ ຍັງເດ້ເນາະ ຢູ່ເທິງແຊວໆຢູ່. ເອົາ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ໂອ້ຍ ຄ່ອຍຄ່ຳລົງແລງກໍຍັງບໍ່ທັນໄດ້ໄປໃສ. ເອົາ ເບິ່ງລອບໆບ້ານຂອງນ້ອງເພິ່ນພີ່ນ້ອງເນາະ. ເປັນຈັ່ງໃດປ້າລຸງເນາະ? ທັກທ້ວງກັນເຂົ້າມາໄດ້ເດີເນາະ ເປັນແນວໃດ? ຂີ້ລ້າຍ ງາມເນາະ ເປັນແນວໃດກະຄອມເມັນມາບອກກັນແດ່ເດີ. ປາດໂທ້ ອັນນີ້ທາງຂ້າງເນາະ ເອົາມາເບິ່ງທາງຫຼັງບາດນີ້. ທາງຫຼັງກະພຽງຕ່ອມມ່ອມກັນຄືກັນເນາະ. ໂຕນັ້ນຍັງບໍ່ທັນໄດ້ຕິດ ເພິ່ນຕິດໃບປະຕູໃບປະຕ່າງລຽບຮ້ອຍມື້ນີ້. ເຂົ້າມາອັບເດດໃຫ້ປ້າລຸງເພິ່ນເບິ່ງອີກກ່ອນເນາະ. ປາດໂທ້ ຕອນແລກຄິດວ່າເສົາມັນນ້ອຍ ມັນບໍ່ໄດ້ນ້ອຍເລີຍພີ່ນ້ອງເນາະ ພໍດີງາມເນາະ. ອໍລຶ ອໍລຶ ເຫຼືອສີ່ປ່ອງເນາະ ໜຶ່ງ ສອງ ສີ່ປ່ອງພໍດີເນາະ. ແລ້ວກະແລ້ວເສັດແລ້ວເນາະ ຕັດຂອບດ້ວຍສີຂາວ. ມີແຕ່ຊິໃຫ້ເພິ່ນມາເອົາເລົາເຕີແລ່ນໂຕນີ້ພີ່ນ້ອງເນາະ ເພິ່ນເສັດງານຂ້າງບົນແລ້ວນີ້. ໃບປະຕູໃຫຍ່ຍັງບໍ່ທັນມາພີ່ນ້ອງເນາະ ເຈົ້າພາບທາງບ່າວຊຽງ ຍັງບໍ່ທັນເດີນທາງຂຶ້ນມາເນາະ. ແລະກະພື້ນເຮືອນບາດນີ້ ງົບເທພື້ນຈັກມີຫຼືບໍ່ພີ່ນ້ອງເນາະ ທາງບ່າວເຜິ້ງຍັງບໍ່ຊາບ ຍັງບໍ່ຮູ້ເນາະ. ດຽວໃຫ້ຖ້າທີມງານເພິ່ນແຈ້ງມາອີກກ່ອນ. ຖ້າມີນີ້ກໍຄືຊິດີແຫຼະພີ່ນ້ອງ. ໂອ້ ເທກັນເປື້ອນອອກມາປະມານພີ້ ປະມານພີ້ເນາະ ປະມານແມັດໜຶ່ງພໍດີ ແມັດປາຍ ແມັດ 20 ແມັດໜຶ່ງເນາະ. ເພິ່ນຫ່າງອອກມານີ້ປະມານ 80 ເຊັນເດ້ນີ້ ລົງມານີ້ປຶບ ຮອດພີ້ເນາະ. ລອບບ້ານນີ້ກໍປາດໂທ້ແຫຼະເນາະ ກໍຍັງຂາດຫ້ອງນ້ຳກັບຫ້ອງຄົວ. ສຳຄັນຫຼັກໆເລີຍກໍຊິແມ່ນຫ້ອງນ້ຳ ຫ້ອງນ້ຳທາງນ້ອງເພິ່ນຍັງບໍ່ທັນມີເນາະ ອາໄສເພິ່ງທຳມະຊາດຄືເກົ່າ ແລ່ນກັນພຸ້ນແຫຼະ. ໂອ້ ຢຽບໄດ້ຢູ່ບໍ່ຕະວານີ້ເນາະ ເບິ່ງກ່ອນເດີ. ອຶບ ໂອ້ໂຕ ສ່ຳຊິຂົນດິນມາໃສ່ອັນນີ້. ເອົາ ອຶບ ອັນນີ້ເພິ່ນຍັງຊິເອົາເລົາເຕີແລ່ນຫຼົບຄົມອອກຢູ່ເດີພີ່ນ້ອງເດີເນາະ ຍັງບໍ່ແລ້ວເສັດເນາະ. ທາງນັ້ນເບິດຄົມແລ້ວທາງນີ້. ມີເຄື່ອງໄມ້ເຄື່ອງມືທີ່ທັນສະໄໝແດ່ກະຄືປະຢັດຍົນໄລຍະເວລາໄປອີກ. ຖ້າວ່າບໍ່ມີກໍມີແຕ່ຫັນອອກມາ ແກະອອກມາ ແລ້ວກະກົບຖູໆ ລັດໃສ່ຫີນເຮັດ. ທາງໃນພາກັນເຮັດຫຍັງເດ້ເນາະ ເບິ່ງກ່ອນ. ອຶບ ທາງນ້ອງປັອບເພິ່ນທຳຄວາມສະອາດວ່ານີ້ເນາະ. ງາມໆໆ ບໍ່ທຳມະດາ. ຝຸ່ນຕິດເດີພີ່ນ້ອງເດີ ຍັງບໍ່ທັນໄດ້ປັດອອກ. ໂອ້ ໃຊ້ໄດ້ແລ້ວພັດລົມເພິ່ນ. ຂ້າງໃນອີກ ຕື່ມອີກລອບແລງພີ່ນ້ອງ. ໂອ້ ງາມ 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 ເຫຼື້ອມຈົນແສບຫູແສບຕາພຸ້ນແລ້ວນີ້ນະ. ເພິ່ນເຂົ້າອັນນີ້ຮຽບຮ້ອຍແລ້ວ ບານພັບຮຽບຮ້ອຍແລ້ວເນາະ ເຫຼືອແຕ່ຍໍຂຶ້ນ ແລ້ວກະອັນນັ້ນເລີຍ ຍຶດຕິດ ແລ້ວກະປິດໃຊ້ຮຽບຮ້ອຍເນາະ. ທາງພໍ່ລຸງ FC ເພິ່ນວ່າ ໄດ້ຍິນຢູ່ບໍ່ພີ່ນ້ອງ? ໂອ້ ເນາະ ເພິ່ນຢາກໃຫ້ປະຕູເນາະ ຊິດກັບຕົ້ນເສົາເພິ່ນວ່າເນາະ. ແລ້ວໄວ້ບ້ານຫຼັງໜ້ານີ້ເນາະ ໃນນີ້ກໍຖືວ່າທາງມາດຕະຖານສ້າງເພິ່ນຊິແບບນີ້ພີ່ນ້ອງເນາະ. ເປັນໂອກາດໜ້າ ບ້ານໃໝ່ ຫຼັງໃໝ່ພີ່ນ້ອງເອີຍເນາະ. ດຽວຊິເກັບກຳຂໍ້ມູນ ຫຼືວ່າລາຍລະອຽດເນາະ ໄປໃຊ້ໃນບ້ານໜ້າແດ່. ໂອ້ ສະບາຍດີທາງພໍ່ຊ່າງເລີຍເນາະ ສະບາຍດີທາງນ້ອງປັອບເລີຍເນາະ. ໂອ້ຍ ປັດກວາດທຳຄວາມສະອາດນີ້ແຫຼະ. ຖ້າວ່າໄມ້ອັນໃດບໍ່ສ່ຳກັນແລ້ວ ເພິ່ນກະກົບໃຫ້ມັນເຂົ້າຫຼ່ຽມພີ່ນ້ອງເນາະ. ເຮືອນຜູ້ສາວຕົວະນີ້ເນາະ. ອັນນີ້ເປັນຫ້ອງແມ່ກັບນ້ອງ ມາໂອ້ລົມກັບນ້ອງປັອບອີກເລັກນ້ອຍເນາະ. ຍາມມາພູດຄຸຍກັບນ້ອງເພິ່ນອີກຈັກໜ້ອຍຫວາເນາະ. ໂດຍ ຍາມຄ່ອຍຄ່ຳລົງແລງ ກ່ອນຊິເມືອນອນຕະແຄງຕີລັງກາຢູ່ເຮືອນ. ເມືອຮອດກະຫງາຍທ້ອງພັງລາງພີ່ນ້ອງເອີຍ. ຊຸມື້ຊຸເວັນນີ້ກະຝົນຕົກຟ້າລົງ ມີແຕ່ຫາກະສອບໄດ້ຫຼາມາໃສ່. ວ່າຊິເອົາລົງເລີຍ ແລ້ວທີນີ້ກໍເອົາຂວານມາເກັບຢູ່ຕະຫຼາດເຮືອນ ໃສ່ຫຼໍ່ເອົາມາເນາະ. ບໍ່ມີກະສອບບໍ່? ຮະ? ກະສອບ ໃສ່ກະສອບເລີຍບໍ່? ແມ່ນ ໃສ່ກະສອບມັນຈັ່ງບໍ່ມີຝຸ່ນ. ໄດ້. ເອົາມາຈັກສອງໃບກໍໜ້າຊິພໍລະ. ດຽວໄປເອົາກະສອບກ່ອນເດີ. ໂດຍ ດຽວອ້າຍຊິຖ້າ ໃຫ້ມີຄົນຊ່ອຍໃຫ້ໜ້ອຍ. ເອົ້າ ມາແລ້ວບາດນີ້ ມາ. ດຽວຊິພານ້ອງເພິ່ນເກັບພີ່ນ້ອງເນາະ. ເມື່ອກີ້ນີ້ທາງນ້ອງເພິ່ນວ່າຊິປັດລົງເລີຍເນາະ. ວ້າວ ເນາະ ຜູ້ຢູ່ຕາລາງກໍຢູ່ບໍ່ໄດ້ແລ້ວ. ຕ້ອງໃສ່ກະເປົາເນາະ. ແມ່ນ ເອົາໄວ້ ບໍ່ບຸນ ນັ່ງຢູ່ຫຍັງນະ? ຊ່ອຍນ້ອງເພິ່ນໄວ້. ໂອ້ ບໍ່ໄດ້ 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 ຕ້ອງຊ່ອຍນ້ອງເພິ່ນກ່ອນ ກິນແລ້ວໄວ້. ເອົາໄປ ເອົາໄວ້ເຜົາເຮັດຝຸ່ນນີ້ກໍງາມເດ້ນີ້. ຫ້ອງດຽວບໍ່ນີ້ລະ ຫຼືວ່າທຸກຫ້ອງ? ແມ່ນ ສະເພາະຫ້ອງດຽວ. ໂອ້ ໂຕ ວ່າປານນີ້ ຫ້ອງດຽວ. ໄມ້ເບິດໄປນຳນີ້ກໍພໍແຮງແລ້ວຕິ ເບິດໄປຕົ້ນໜຶ່ງເນາະ. ເອົາ ເພື່ອຄວາມສວຍຄວາມງາມໄປໜ້ອຍເນາະ ປົກກະຕິແຫຼະ. ຕຽງ ຕຽງຄັກເນາະ. ແມ່ນຈ້ະ. ເອົາຕຽງຄັກ ໄດ້ເອົາຕອນປູແລ້ວເດ້. ຈະໄປຕິດຖົງມືໄດ້ບໍ່? ເອີບ ເບິດເລີຍບາດດຽວນີ້. ຄັກໆໆ ເລີຍ. ຕັກນ້ຳກະທ່ອມລົງນີ້ແລ້ວບໍ່? ເອົາລົງໄປຫິ້ວຖິ້ມແລ້ວ ມັນກໍຄວັນຄືເກົ່າແລ້ວ. ຄັນຊິເອົາກະສອບຂຶ້ນມາໃສ່ເຮັດຫຍັງເນາະ? ຢ້ານຜູ້ຢູ່ທາງລ່າງຫັ້ນແຫຼະ ແນມຂຶ້ນມາ ມັນເຂົ້າຕາ ໄຫ້ບາດໄປເຮັດແນວໃດ? ເຈົ້າຮ້າຍຫົວໄດ໋ເນາະ ນ້ອງປັອບ. ໂດຍ ສະບາຍດີເດີ ທ່ານພໍ່ບຸນ. ໂດຍ ສະບາຍບໍ່? ງ່າຍບໍ່? ເອີບ ຂ ຫອມຢາງໄມ້. ເອົາເລີຍນ້ອງປັອບ ຈັດການເຈົ້າບາດນີ້. ໂອເຄ ພີ່ນ້ອງເອີຍ ໂອ້ຍ ສະອາດງາມຕາຈຸລູບາດຕານີ້. ໂອ້ ຄັກໆໆ ງາມເນາະ ເຮືອນເຈົ້າເນາະ. ໂດຍ. ໄດ້ແລ້ວບໍ່ນ້ອງ? ຮະ? ໄດ້ມື້ໄດ້ຍາມແລ້ວບໍ່ ຂຶ້ນຢູ່? ຍັງ. ຍັງທັນໄດ້. ໂດຍ. ມີແຕ່ເຮັດຕາມເຈົ້າເດີ. ໂດຍ. ເນາະ ມີແຕ່ມາອວຍພອນແລ້ວກໍຂຶ້ນນອນເລີຍເນາະ. ຮະ? ມີແຕ່ມາອວຍພອນແລ້ວກໍຂຶ້ນນອນເລີຍເນາະ. ຍັງກໍ ທາງເຈົ້ານະ. ຮະ? ອວຍພອນແລ້ວກໍຂຶ້ນນອນເລີຍບໍ່ທາງເຈົ້າ? ບໍ່ເຂົ້າໃຈ ອ້າຍເວົ້າ. ຈະເຮັດແບບຊຸມເຈົ້າຫັ້ນນະ ຂຶ້ນເຮືອນຫັ້ນນະ. ໂດຍ. ມີແຕ່ມາອວຍພອນແລ້ວກໍຂຶ້ນນອນເລີຍ. ມາອວຍພອນກັນ ແລ້ວກໍເຂົາເຈົ້າກໍມາອະທິຖານໃຫ້. ໂອ້ ຂ້ອຍເວົ້າຜິດເນາະ. ໂດຍ. ອະທິຖານ ຂ້ອຍເວົ້າບໍ່ຖືກພີ່ນ້ອງເນາະ ຕ້ອງເວົ້າວ່າມາອະທິຖານ. ໂດຍ. ມາອະທິຖານ ມາອະຫຍັງກໍອວຍພອນ ມາອະທິຖານແລ້ວກໍ ໂດຍ. ຂຶ້ນຢູ່ເລີຍເນາະ ສະບາຍທາງບ້ານເພິ່ນ ທາງບ້ານເຮົາກໍສະບາຍຄືກັນພີ່ນ້ອງເນາະ ແຕ່ເພິ່ນກໍຄັກຢ່າງໜຶ່ງເນາະ ຜູ້ມັກມ່ວນກໍຄັກເນາະ. ໂດຍ. ຜູ້ມັກມ່ວນກໍຄັກ ສຳລັບຜູ້ຄົນມັກມ່ວນນີ້ສຸດຍອດເລີຍພີ່ນ້ອງເນາະ. ໂດຍ. ໂຕ ໃກ້ແລ້ວເດ້ ເຫຼືອອີກສີ່ປ່ອງ ເຫຼືອອີກສີ່ປ່ອງກໍແລ້ວແລ້ວອະ. ປະຕູກະ ພັດລົມໃຊ້ໄດ້ຄືເກົ່າ ພັດລົມໃຊ້ໄດ້ຄືເກົ່າ. ກໍໃຊ້ໄດ້ ແຕ່ວ່າຊາແຮງ ບາງເທື່ອກໍໃຊ້ໄດ້ ບາງເທື່ອກໍໃຊ້ບໍ່ໄດ້. ຕ້ອງເອົາລີນຢອດເດີ. ໂດຍ. ນ້ຳມັນເຄື່ອງເກົ່າຢອດ ໃຫ້ເພິ່ນຢອດໃຫ້. ຖ້າວ່າຢາກໃຫ້ດີຄັກໆ ກະເປັນນ້ຳມັນຢອດຈັກ ນ້ຳມັນຢອດຈັກເຢັບຜ້ານະ. ຮະ? ຖ້າຢາກໃຫ້ດີຄັກກະເປັນນ້ຳມັນຢອດຈັກ ຈັກເຢັບຜ້າ ຮູ້ຈັກບໍ່? ທາງບ້ານເພິ່ນບໍ່ຄ່ອຍມີດອກພີ່ນ້ອງເນາະ. ບ້ານເຮົາພໍເຫັນ ພໍເຫັນຢູ່ທາງບ້ານເຮົາ. ເອົາ ນ້ອງເພິ່ນປັດກວາດໄປກ່ອນ. ທາງຊ່າງກໍເລັ່ງມືຢ່າງເຕັມທີ່. ເປັນໃດພໍ່ຊ່າງ? ຊື່ຫຼວດປາເລົາປືນແກັບເນາະ ຊື່ຫຼວດປາເລົາປືນແກັບ. ໂດຍ ໂອ້ຍ ມັນບໍ່ຊື່ ມັນບໍ່ອັນນັ້ນປານໃດ. ໂຕນີ້ເຮັດຫຍັງມັນພໍ່ຊ່າງ? ໂຕນີ້ເຮັດຫຍັງມັນໂຕນີ້? ເຮັດອັນນັ້ນເດ້ ບັນໄດ. ເຮັດຮາວບັນໄດໂຕອັນທີສອງ ບັນໄດ ພີ່ນ້ອງເນາະ. ເຮົາກຳລັງປະກອບ. ໃສນ້ອງປັອບ ເຈົ້າມາເບິ່ງຢູ່ນ້ອງປັອບນີ້ ເພິ່ນເຮັດຫຍັງເລີຍກັບເຮືອນເຈົ້ານີ້ ມາເບິ່ງໄວ້ນີ້. ເພິ່ນເຮັດຫຍັງເລີຍຮະ? ເອົາ ໂອ້ ໃຊ້ຕົວນີ້ຕົວນັ້ນ. ມັນຈະໃຊ້ ຈະໃຊ້ທາງລຸ່ມ ຈະໃຊ້ເນາະ. ແລ້ວຕົວນີ້ເຮົາຈະໄປຕອກແຫຼະ ເອົາຊື່ໂຍນນີ້ ເຮັດ ເຮົາເຕີລະແລ່ນກ່ອນ. ເອົາ ເຂົາຈັບໄປເດີ. ແລ່ນລູກອັນນີ້ບໍ່? ແລ່ນມັນຄົມມັນ. ມາເບິ່ງດູນ້ອງປັອບ ເອົາຫຼື ເອົາຫຼືບໍ່? ແມ່ນ. ຖ້າວ່າຄົນເພິ່ນບໍ່ມີເຄື່ອງມືກໍຊິໃຊ້ຜ້າແລ້ວຖາກເອົາ. ສະບາຍດີເດີ. ໂດຍ ໂດຍ. ສະບາຍດີ ສະບາຍດີທາງລຸງໜວດ ພີ່ນ້ອງເອີຍ. ໂອ້ ເອີ ເອົານັ້ນແຫຼະ ຄ່ອຍໆຈັບບໍ່? ຈັບກໍໄດ້ລະ. ຈັບຕົວໃດ? ຕົວນີ້. ແມ່ນ ເອີ ຈັບຫັ້ນລະ. ເຄື່ອງມືເພິ່ນທັນສະໄໝ ກະງານອອກມາໄວ ແລ້ວກະລະອຽດ ແລ້ວກະງາມພ້ອມ. ຕົກໄດ້ອີກບໍ່? ດຶງມາອີກບໍ່? ເດີ ຕຶບ. ຮຽບຮ້ອຍ ງາມອີ່ຫຼີບາດ. ໃບກົບເພິ່ນເຮັດເນາະ ແຕ່ເພຈັກເທື່ອແລ້ວພໍ່ຊ່າງ? ມາເຮັດເຮືອນຫຼັງນີ້ ກົບເຈົ້າເພຈັກເທື່ອແລ້ວ? ຍັງບໍ່ໄດ້ເພເນາະ. ແຕ່ວ່າມີແຕ່ເຮືອນຕະໂລະ. ໂອ້ ເສັດອັນໜຶ່ງເລີຍ. ໂດຍ ໃໝ່ເລີຍ ໃໝ່ຮຽບຮ້ອຍ. ຮັບຜິດຊອບໂລດ ບ່າວຕະໂລເຈົ້າບາດນີ້. ເອີ ຈັກສະຕິງບໍ່? ບໍ່ ຈັກສະປີດ ຈັກຊອຍເດ້ ຈັກ ອໍ ວົງເດືອນ ວົງເດືອນ ພີ່ນ້ອງເອີຍເນາະ. ເອົາ ໃຫ້ທາງນ້ອງປັອບເພິ່ນປັດກວາດທຳຄວາມສະອາດ ແລ້ວກໍເອົາກະສອບມາໃສ່ເອົາ ມັນຈັ່ງບໍ່ໄດ້ຝຸ່ນ ບໍ່ໄດ້ຟຸ້ງລົງໄປໃຫ້ຄົນຢູ່ຕາລ່າງ ພີ່ນ້ອງເອີຍ. ຕະປູຕະແປ້ງນີ້ເກັບໄວ້ເດີ. ຢ້ານວ່າແຫຼະ ລົດລາງພາຫະນະໄປມານີ້ແຫຼະ ມັນຢຽບຕະປູນີ້ ໂອ້ຍ ພີ່ນ້ອງເອີຍ. ເພິ່ນບໍ່ໄດ້ຈອດໄດ໋ ຊຸມື້ນີ້ຈະປ່ຽນໃສ່ແລ້ວແຫຼ້ວ 50,000 60 ພຸ້ນແລ້ວເນາະ. ຮ້ານຊິວງາມນີ້ກໍ 70. ແມ່ນເລີຍຕິດນະ. ຄຳວ່າໄປໝ່ອງໃດທີ່ແບບວ່າຊົນນະບົດຍັງເປັນຕາໄດ້ອີກ. ໂອ້ຍ ເອີຍ ທາງລຸງໜວດ ພີ່ນ້ອງເອີຍ ແພງກວ່າເກົ່າອີກ. ແລ້ວກໍ ຖ້າວ່າອັນນັ້ນບໍ່ໄດ້ຢາກຈອດຈັກດີ້ພີ່ນ້ອງເນາະ ເບິດແລ້ວເພິ່ນວ່າ ມີແຕ່ຢາກປ່ຽນໃສ່ຢ່າງດຽວ. ມາພໍດີກັບບາດໃຫຍ່ມາ. ຮຶບ ຄັນສົມມຸດວ່າມາມື້ອື່ນກໍບໍ່ມີຫຍັງເຮັດຫຼາຍ. ແລ້ວກໍໃນບ່ອນໃດເດ້ເນາະ ທາງປ້າລຸງເພິ່ນວ່າ ຄືບໍ່ປິດຂຶ້ນມັນສຸດຫັ້ນເນາະ. ເອີ ອັນນີ້ບໍ່? ອັນນີ້ບໍ່ປ້າລຸງເນາະ ເພິ່ນວ່າຄືບໍ່ປິດຂຶ້ນມັນສຸດ ແບບບ້ານເພິ່ນຈັ່ງຊີ້ເນາະ. ທາງບ້ານເຮົາຊິເປັນຈັ່ງຊີ້ເນາະລຸງເນາະ. ຕິດອັນນັ້ນເດ້ ອັນກັບຂີ້ງົວເດ້. ຕິດກັບຂີ້ງົວໂຕນີ້ພີ່ນ້ອງເອີຍເນາະ. ຖ້ານອກຈາກເຮົາປາດແລ້ວກໍຕອກໄມ້ປະກົບໃສ່ ໃສ່ໄດ້ຢູ່. ກໍຄືເຮົາບໍ່ໄດ້ຕົກລົງກັບທາງຊ່າງເພິ່ນພີ່ນ້ອງເອີຍເນາະ ແບບບ້ານມາຈັ່ງຊີ້ເນາະ. ເອົ້າ ທາງທີມງານກໍຊິເກັບກຳຂໍ້ມູນທາງປ້າລຸງ FC ແນະນຳດີໆມາ ໄປສານຕໍ່ບ້ານຫຼັງໃໝ່ພີ່ນ້ອງເນາະ. ໂອ້ ທາງບ່າວຕະໂລ ສະບາຍດີເຈົ້າ. ໂອ້ຍເນາະ ລາວໜາຂຶ້ນອີ່ຫຼີເດ້ລາວນະ. ໂດຍ ຍັງ ໂດຍ ໂດຍ. ຮຽບຮ້ອຍພີ່ນ້ອງເນາະ ບ້ານຊ່ອງເຮືອນຊານນ້ອງປັອບເພິ່ນ ຫາກຍັງບໍ່ໄດ້ມື້ຂຶ້ນຢູ່ຢູ່ເນາະ. ຈັ່ງໃດກໍໃຫ້ທາງນ້ອງເພິ່ນ ແລະ ຄອບຄົວຈັດການເອງເພິ່ນທາງນັ້ນພີ່ນ້ອງເນາະ. ວ່າຊິມີຫຍັງແດ່ກໍຖ້າຕິດຕາມເບິ່ງນຳກັນ ແຕ່ທາງບ່າວເພິ່ນບໍ່ມີເດີພີ່ນ້ອງເດີເນາະ. ເອີບ ແລ້ວເຮົາກໍແລ່ນໃຫ້ຮຽບຮ້ອຍພີ່ນ້ອງ. ງາມແລ້ວບາດນີ້ ງາມແລ້ວ ງາມແລ້ວ ນັ່ງໄດ້ແລ້ວເນາະ ພໍ່ຊ່າງເນາະ. ຕອນນັ້ນຍັງນັ່ງບໍ່ໄດ້ ບາດກົ້ນ. ເອົາ ບາດນີ້ສຸດຍາກເລີຍ. ເຮັດບໍ່ໝົດຄູ່ບານເລີຍນະ ເວລາມັນນັ້ນເຮົາກະ ໂຕນີ້ໄດ້ ສຳບາຍຢູ່ໂຕນີ້. ໃຊ້ນ້ອງປັອບເປີດໃຫ້ປ້າລຸງເພິ່ນເບິ່ງໃໝ່ຢູ່. ໃຊ້ນ້ອງປັອບເປີດປະຕູແດ່. ສົມມຸດເນາະ ຂ້ອຍມາ ນ້ອງປັອບເອີຍ ຢູ່ເຮືອນບໍ່? ເປີດປະຕູອອກມາໃໝ່ເບິ່ງ. ນ້ອງປັອບ ນ້ອງປັອບ ຢູ່ເຮືອນບໍ່? ປິດ ເປີດບໍ່ໄດ້. ເອົ້າ ເນາະ ໂອ້ ຢູ່ເຮືອນນີ້ເນາະ. ໂດຍ. ເອົາເນາະ ເປັນຈັ່ງໃດ ອໍ ຫຼື ໂດຍ. ເນາະ ງາມໆ ພີ່ນ້ອງເອີຍເນາະ. ປະຕູປະຕ່າງມີແຕ່ເອົາຜ້າເອົາແປ້ງແລ້ວມາຂັດ ບໍ່ຕ້ອງເອົານ້ຳຂັດກໍໄດ້ ເຊັດໆ ແລ້ວແຕ່ເຈົ້າເນາະ. ເອົາແປ້ງບໍ່? ແມ່ນ ແປ້ງຖູໆໆໆ ຫຼືວ່າເອົາຜ້າເຊັດຝຸ່ນມັນອອກໄດ້ ເອົາໄດ້ກໍໄດ້ທີ່ມັນອອກເນາະ ເນາະ. ເອົາ ກໍມີແຕ່ຊິຂໍຕົວລ່ຳລາແລ້ວບາດນີ້ເດີ ທາງອ້າຍກໍໄດ້. ໂດຍ ກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ແລ້ວກໍທາງ FC ທີ່ເຂົ້າມາຮັບຊົມ ແລ້ວກໍເຂົ້າມາເບິ່ງຄລິບນີ້ເດີ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ພອນ. ໂດຍເນາະ ເອົາ ດຽວມື້ໜ້າຟ້າໃໝ່ຊິມາຫາໃໝ່ນ້ອງເດີ. ໂອເຄ ໄປພີ່ນ້ອງເອີຍ. ປາດໂທ້ເນາະ ເອົາ ເປັນຈັ່ງໃດ? ຫຶ ເພາະທາງນ້ອງຂ້ອຍນີ້ບໍ່ມີງົບ ມີງົບເນາະ ແຕ່ວ່າຄວາມຈຳເປັນເດືອດຮ້ອນອັນນີ້ ຂ້ອຍກໍເອົາສ່ວນໂຕໃຫ້ໄດ້ຢູ່. ເອົາ ແຕ່ວ່າເຈົ້າຮູ້ເຈົ້າຈະເອົາຕົວໃດ? ໄປຊິເອົາ 5 ລ້ານກໍໄດ້. ເນາະ ໄປ ທາງພໍ່ຊ່າງເພິ່ນມີວຽກຢາກເບີກຄ່າແຮງ. ໂອ້ໂຫຍ ເອົາ ດຽວຈະຊິແກ້ໃໝ່. ໂອ້ຍເນາະ ຮຽບຮ້ອຍພີ່ນ້ອງເອີຍ. ເນາະ ເຮັດໃຫ້ໃໝ່ເດີພໍ່ຊ່າງເດີ. ໂອ້ໂຕເນາະ ຢຽບບາດດຽວໄຄແນ່ ແຕ່ຫົວບໍ່ພາດພື້ນພີ່ນ້ອງເອີຍເນາະ. ຕ້ອງເອົາໄມ້ມາກາດໄວ້ບາດນີ້ເນາະ ເພາະວ່າ ໂຕນີ້ກໍຍັງບໍ່ທັນແຂງ ຍັງບໍ່ທັນແຂງເນາະ. ໂອ້ ສໍີ້ ສໍີ້ຫຼາຍໆ ມີແຕ່ເອົາໄມ້ມາກາດໄວ້ໃຫ້ເພິ່ນຢຽບເອົາເດີພໍ່ຊ່າງເດີ. ເບິ່ງນີ້ ເກືອບເດີ ຂ້ອຍກີ້ນີ້ເກືອບຫົວຂ້ອຍພາດພື້ນ. ໂທ້ ມີແຕ່ກໍ່ໄມ້ເທົ່ານັ້ນແຫຼະນີ້ເນາະພໍ່ເນາະ. ກໍ່ໄມ້ກໍບໍ່ຍັງດອກ ມັນຍັງຊິອັດຢູ່. ໂດຍ ໂດຍ ປູນກໍຍັງຢູ່ຕິ? ຫຼາຍຢູ່. ເດ້ພີ່ນ້ອງເອີຍເນາະ ຢູ່ຫັ້ນ. ເອົາ ດຽວໃຫ້ເພິ່ນກໍ່ໃຫ້ໃໝ່ ບໍ່ເປັນຫຍັງເນາະ. ມາໂຕ ສຽວງ່ອນວາບໂລດເມື່ອກີ້ນີ້ ເກືອບປີ້ນທ້ອງພັງລາງ. ໄປ ໄປແລ້ວບ່າວບຸນ ບ້ານປ່າ. ໂດຍ ໄປ ໄປ ບາຍບາຍ. ຍັງບໍ່ເຈົ້າ? ຢ່າແລ້ວ ພໍແລ້ວ ໄປ. ໄປພີ່ນ້ອງ ໄປ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.